ສະບາຍດີພີ່ນ້ອງ ບັດນີ້ ມື້ຄືນນີ້ຝົນຕົກແຮງ ນ້ຳຂຶ້ນ. ດຽວຈະພາມາເບິ່ງ ຢູ່ກັບຂອງສະກາຍ ດຽວຈະພາມາເບິ່ງບັນຍາກາດນ້ຳຖ້ວມ. ນີ້ພີ່ນ້ອງກຳລັງຍົກສະດຸ້ງຢູ່ເນາະ ມີຫຼາຍຄົນຢູ່. ນ້ຳຖ້ວມທາງມື້ນີ້ ພາມາຍ່າງເລາະເບິ່ງນ້ຳຖ້ວມທາງ. ຢູ່ນີ້ຢູ່ບ້ານໂນນດອກຄູນ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ບັນຍາກາດການຍົກສະດຸ້ງເອົາປານ້ອຍ. ໂອ້ ນ້ຳກຳລັງໄຫຼຢູ່ນີ້ ເປັນທຳມະຊາດ. ດຽວມາເບິ່ງນີ້ ອັນນີ້ກະດຸ້ງຂອງປະຊາຊົນ ເພິ່ນຊິມາຍົກເອົາປານ້ອຍ. ລຸ້ນນຳກັນວ່າແມ່ຕູ້ນັ້ນເພິ່ນຊິໄດ້ບໍ່. ປຶບ ໂອ້ ມີໄດ້ເດ້ນະ. ບັນຍາກາດປານ້ອຍ ປາຊິວນ້ອຍ. ສະບາຍດີແມ່ຕູ້ ຝົນຕົກແຮງ. ປູນທາງນັ້ນກໍຍົກລະ ປານ້ອຍ ປາຊິວນ້ອຍ ເອົາໄປໝົກໃສ່ຜັກອີ່ຕູ່ ໃບຕອງ. ນີ້ຜູ້ນີ້ ເພື່ອນນ້ອຍ ຂໍອະນຸຍາດເດີ ຖ່າຍ. ໂອ້ໂທ້ ຜູ້ໃດເປັນຕາສະອອນ ປາຊິວ ສວຍຫຼາຍຢູ່ນະ ຕົວນ້ອຍໆ ເບິ່ງແດ່ເນາະ. ຫາຢູ່ຫາກິນແບບບ້ານເຮົາ. ແມ່ນ. ບັນຍາກາດແບບນີ້. ດຽວຈະພາຍ່າງໄປເບິ່ງກະດຸ້ງແມ່ຕູ້ທາງນັ້ນ. ຜູ້ຍົກແລ້ວ ບັດນີ້ຍົກແລ້ວ ຊິໝານບໍ່? ໂອ້ ໝານປາຊິວ. ດຽວຈະພາໄປເບິ່ງບັນຍາກາດນ້ຳຖ້ວມຫຼາຍບົນທາງ ທາງເຂົ້າບ້ານໂນນດອກຄູນ ບ້ານຫົວຂົວ. ນີ້ ຂໍຍ່າງໄປ ນ້ຳມັນຈະມາແຕ່ທາງເທິງ ມັນຈະເປັນພູຜານັ່ງ ແລ້ວມັນຈະມາຕາມຄອງນີ້ ນ້ຳມັນຈະໄຫຼແຮງເຂດນີ້ນີ້ ມັນເປັນເຂດນ້ຳເກົ່າ ຖ້ວມທາງເລີຍ. ສະບາຍດີ ອະນຸຍາດເດີ ຖ່າຍວິດີໂອໜ້ອຍໜຶ່ງ. ບັນຍາກາດເອົາໄວ້ລົງໄປ ລົງເຟສບຸກ ແມ່ນໃຫ້ບັນຍາກາດໄດ້ເບິ່ງ. ຂໍອະນຸຍາດເບິ່ງປານຳເພິ່ນ. ໂອ້ ຫາຢູ່ຫາກິນແບບບ້ານເຮົານີ້ ບໍ່ຕ້ອງໄປຊື້ຜູ້ໃດ. ມາເບິ່ງ ຂໍອະນຸຍາດຍົກເພິ່ນນີ້ ພຸ້ນ. ປາດໂທ້ ວັນນີ້ນະ ພຸ້ນນະ ເປັນຕາສະອອນປາຊິວເດ້ພີ່ນ້ອງ. ຍັງໄດ້ປານິນໃຫຍ່ອີກ. ໂອ້ ລະວັງມັນອອກ ຕາຍຫ່າ ມັນເຮັດເອົາ. ພຸ້ນນະ ປານິນໃຫຍ່ອີກກໍປານນັ້ນນະ. ໂອ້ ເປັນຕາສະອອນ. ໂອ້ ມັນກໍເຫຼືອຢູ່ເຫຼືອກິນຢູ່ນີ້. ໂອ້ ໂທ້ ປາຄາບຂອງກໍມີ ໂຕບັກໃຫຍ່ ປາຊິວ ປາຄໍນ້ອຍ. ໝານໆໆ ແຕ່ລະຄົນໄດ້ນີ້ບໍ່ຕ່ຳກວ່າ 2-3 ກິໂລແລ້ວນີ້ນະ. ເປັນໂຕ ໂດນທາງນັ້ນກໍເລາະ ເພິ່ນຕຶກຈະເລາະ ເຂົາເລາະແຄມຝັ່ງເດ້ ເພິ່ນຈະບໍ່ອອກໄປກາງ ເຫັນບໍ່? ສັງເກດ ທາງນັ້ນກໍແມ່ນ ທັງໝົດມີຈັກສະດຸ້ງນີ້ ໜຶ່ງ ສອງ ສາມ ເນາະ ສີ່ ຫ້າ ຫົກ ເຈັດ ແປດ ເກົ້າ ພຸ້ນນະ ໝານໆ ໝົດທຸກຄົນ. ເດ້ ຖ່າຍໄວ້ເບິ່ງ ໄອເດຍຫາຢູ່ຫາກິນແບບບ້ານເຮົາ. ຍົກຂຶ້ນມາອີກແລ້ວ. ໂອ້ ເດ້ ເທື່ອລະຫ້າຫົກໂຕ ເທື່ອລະສອງສາມໂຕ ຫຼາຍເທື່ອເອົາ. ເພິ່ນກໍຈະມີສະດຸ້ງ ສະດຸ້ງໃໝ່ໆເດ້ນີ້ນະ ສະດຸ້ງ ແລ້ວກະປາຖືກ ແລ້ວກະຈະມາຊ່ອນໃສ່ແບບນີ້. ມັນຈະເປັນຕາໜ່າງສີຟ້າ ແລ້ວຫຍິບເປັນຖົງໃສ່ ແລ້ວກະເອົາຕາໜ່າງຈຸ່ມລົງນ້ຳ ປາມັນກໍຍັງຢູ່ໃນນ້ຳຢູ່ຄືເກົ່າ ແຕ່ຮັກສາບໍ່ໃຫ້ປາມັນຕາຍໄວ. ທາງນັ້ນກໍລຸຍນ້ຳມາແຫຼະ. ໂອ້ຍ ພຸ້ນນະ ນ້ຳຖ້ວມຫົນທາງ ນ້ຳໄຫຼເຂົ້າໜອງໃຫຍ່ເຂົາເຈົ້າ. ໂອ້ຍ ຍົກຂຶ້ນແລ້ວ ທາງນັ້ນກໍໄດ້ ນີ້ກໍຍົກຂຶ້ນແລ້ວ. ໂອ້ ປີກກໍປານນັ້ນ ຄິດອອກຫຼາຍໆ ມີປີກ ມີຂີ້ເຂັບນ້ອຍ ເຂັບນ້ອຍ. ດຽວກັບຄືນໄປ. ບັນຍາກາດແບບນີ້ຫາເບິ່ງໄດ້ຍາກ. ຊ່ວງນີ້ເປັນລະດູຝົນ ຊ່ວງເຂົ້າເດືອນ 6 ເດືອນ 7 ເດືອນ 7 ເດືອນ 8 ນີ້ ຊ່ວງນີ້ຝົນມັນຈະໜັກ ຝົນຕົກຄືນນີ້ ໂອ້ ບັກແຮງໆ. ນີ້ ມາເບິ່ງບັນຍາກາດແບບບ້ານນາ ແບບບ້ານນາເຮົາ ການຫາຢູ່ຫາກິນ. ນ້ຳມັນໄຫຼແຮງເດ້ບັດນີ້ນະ. ເດ້ ຫຼານນ້ອຍຊິຍົກ ຍົກລອງເບິ່ງ ຫຼານນ້ອຍ ໂຊຂຶ້ນມາລອງເບິ່ງ ຊິໝານບໍ່ ປານິນໃຫຍ່ບໍ່? ໂອ້ ເພິ່ນຕາໜ່າງເພິ່ນຢາກຫ່າງນິດໜຶ່ງ. ເພິ່ນຊິເອົາປາໃຫຍ່ນີ້ຍົກ ແມ່ຕູ້ຍົກແລ້ວ ແມ່ຕູ້ນີ້ໂຕນີ້ສະດຸ້ງນ້ອຍໆ ຖີ່ໆ ແຕ່ໝານຕະຫຼອດ ໄດ້ກໍ 3-4 ໂລ 3 ໂລ 2 ໂລເລີຍນີ້ນະ. ປານ້ອຍ ນ້ຳໄຫຼເປັນຕາສະອອນ ຖ້ວມເຂົ້າປະຊາຊົນເດ້ນີ້. ໝານ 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 ຂອງເສຍກໍບັກຫຼາຍ. ດຽວໃຜໄວ້ແນມ ຜູ້ຢາກເຫັນໄກນະ ຕາຟາງລະ. ນີ້ກໍຫາກັນມາບໍ? ໄດ້ເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໂຕອີກ. ບັນຍາກາດ ດຽວຈະພາໄປເບິ່ງທາງນັ້ນ ວ່າເພິ່ນຊິໝານຫຼາຍສ່ຳໃດ. ນ້ຳໄຫຼຈວດໆ ຢູ່ບັດນີ້ ນ້ຳໄຫຼຖ້ວມທາງເນາະ. ໂອ້ ນ້ຳໄຫຼແຮງໃນທາງ ມັນເປັນເສັ້ນທາງລົດໃຫຍ່ທ່ຽວເຂົ້າໄປ ອອກສູ່ເສັ້ນທາງໃຫຍ່ເລກທີ 13 ຂອງບ້ານຫົວຂົວ. ນີ້ ບັນຍາກາດແບບນີ້ ນ້ຳເລິກເຕີບເດ້. ພາມາເບິ່ງບັນຍາກາດການຕຶກສະດຸ້ງ ມາລຸ້ນນຳກັນ. ໂອ້ໂຫ ໝານບໍ່ ໝານບໍ່? ໂອ້ ຊິໄດ້ໝົກໃສ່ອັນນ່າ ໝົກໃສ່ຜັກອີ່ຕູ່ຢູ່ບໍ່? ໂອ້ ອະນຸຍາດເດີ ເດ້ ສະບາຍດີ. ໂອ້ ຂໍອະນຸຍາດເບິ່ງ ມາເບິ່ງດູພີ່ນ້ອງເພິ່ນຫາຢູ່ກິນ. ໂອ້ ໝາກຫອມກະໜ່ວຍບັກໃຫຍ່ນະ ເລີ່ມໄດ້ຫຼາຍຂຶ້ນ ຫຼາຍຂຶ້ນເລີຍນະ. ນີ້ ປາຊິວ ປາຊິວ ປານ້ອຍ ຕ່າງຫຍັງຕ່າງໆ ຊິດໄປເລື້ອຍໆ. ລົດໃຫຍ່ກໍລຸຍນ້ຳມາແມ່ນບໍ່? ນ້ຳມັນໄຫຼຜ່ານ ພຸ້ນ ນ້ຳມັນມາແຮງຫຼາຍ. ຊ່ອງນີ້ມັນເປັນຊ່ອງນ້ຳເນາະ ຊ່ອງນ້ຳແຕ່ລະປີເດ້ນີ້ນະ ຝົນມັນມັກມາລ່ອງຕົວນີ້. ຜູ້ສະໜັບສະໜູນໂອລ້ຽງມາກໍມີ ມີຂາຍໂອລ້ຽງພ້ອມ. ໄດ້ຫຼາຍເຕີບແລ້ວ ໝົດມື້ນີ້ກໍຊິໄດ້ຫຼາຍໂລ. ຂໍຍົກໄປເທື່ອລະໜ້ອຍ. ນີ້ ຍັງມີຄັນນີ້ນີ້. ເຈີປາຄໍ່ໃຫຍ່ເນາະ ປານິນໂຕລະໂລເນາະ. ໂອ້ ປາຂາວມົນເນາະ. ມີປາຫຍັງແດ່ຖືກນີ້ນີ້? ປາຂາວມົນ ປາຊິວ ປາຂາວມົນ ປາຊິວ ປາທຳມະຊາດແທ້ໆເລີຍນີ້. ເດ້ ດຽວຕາມເພິ່ນໄປ ພາໄປເບິ່ງເພິ່ນຍົກໜ້ອຍໜຶ່ງກ່ອນ ພໍໄດ້ເກັບວິດີໂອໄວ້ເບິ່ງປີໜ້າ. ບັນຍາກາດແບບນີ້ຫາເບິ່ງຍາກ ດົນໆມີຄັ້ງໜຶ່ງຫຼືສອງຄັ້ງ. ນີ້ ນີ້ຫ້ອຍແຖວນີ້ແຫຼະນີ້. ໂອ້ ຄັກແທ້ນີ້ນີ້ ເພີ່ມພະລັງ ເພີ່ມຂຶ້ນໜ້ອຍໜຶ່ງ. ເອົາ ໂອ້ຍ ເພິ່ນຊິຍົກໃຫ້ເບິ່ງນີ້ນີ້. ດົນໆມາເທື່ອໜຶ່ງໄດ້ນ້ຳນີ້ ບໍ່ ແມ່ນ ນ້ຳມັນມາເອງເດ້ນີ້ ບໍ່ແມ່ນນ້ຳອັນນັ້ນເດ້ ນ້ຳມາເອງ ຢ້ານປ່ອຍເຂື່ອນເນາະ. ຊິຍົກລອງເບິ່ງ ເອົາ ຮຶບ ໝານບໍ່? ໂອ້ ໂອ້ ໄດ້ຫອຍຊ້ຳ ໄດ້ຫອຍໃຫຍ່ ບາດນີ້ບໍ່ໝານບາດນີ້ ມາຖ່າຍເອົາພັດບໍ່ໝານຊ້ຳເນາະ. ຫອຍກໍຄັກປານຫຍັງແຫຼະ ແກ້ມ ແກ້ມ ໄດ້ຫອຍກໍຄັກ. ໂອ້ ໂອ້ ຈີ່ແກ້ມເຫຼົ້າ ແພງເພິ່ນເວົ້າຫັ້ນແຫຼະເນາະ ຄັກໂລດແຫຼະ ຫອຍຈີ່ແກ້ມເຫຼົ້າ. ນີ້ມາເບິ່ງ ເບິ່ງ ອະນຸຍາດເດີ. ໂອ້ ໂອ້ໂທ້ ພຸ້ນນະ ແຕກຄວບໆເລີຍ. ຊີ້ນປານີ້ກໍມັນກິນຕະຫຼອດ ມາກິນແບບນີ້ກໍຄັກແບບໜຶ່ງ ໝົກເດ້ນີ້ນະ. ພຸ້ນນະ ອອນຊອນ ບ້ານເຮົາ ຜູ້ໃດຢູ່ຕ່າງປະເທດ ເຫັນບັນຍາກາດອະດີດແຕ່ກີ້ ຢາກເດ້ເນາະ. ເຫັນແລ້ວຢາກໝົກໃດ໋. ຂອບໃຈບັດນີ້. ນີ້ ລົດໄຖ ແລ້ວນີ້ຄືຢູ່ລຸ່ມໄດ້ປາຄໍ່ປາຢູ່. ໂອ້ ເຈົ້າ ເຈົ້າ ນີ້ມັນນ້ຳຫຼາຍໂພດນະ ມັນ ປາໃຫຍ່ມັນໄປທົ່ວທີບ ປາໃຫຍ່ໄປທົ່ວທີບເນາະ ແມ່ນ ນ້ຳຫຼາຍໂພດ. ແຕ່ປາຄໍ່ໃຫຍ່ກໍສຸດແລ້ວໄດ້ປາຄໍ່ໃຫຍ່ແມ່ນບໍ່? ໂອ້ ມື້ວານນີ້ອັນຜົວຂ້ອຍໄດ້ປາດຸກພັນໂຕລະໂລ. ປາໂທ້ ປາດຸກພັນ ກະດຸ້ງນ້ອຍໆໄດ໋ ກະດຸ້ງແບບເຂົາຍົກນ້ອຍໆຫັ້ນແຫຼະ ປາ ກະດຸ້ງອັນວຽດຫັ້ນນະ ຖືກ ຖືກ ຖືກຊ່ວງໝານເນາະ. ມື້ວານນີ້ ອັນຜູ້ນັ້ນກໍໄດ້ປາຄໍ່ລູກຄອກຫັ້ນ ໂລໜຶ່ງ ບາດດຽວຍົກຂຶ້ນໄດ້ໂລໜຶ່ງ ແດງຄຶ່ງໆ. ປາຄໍ່ລູກຄອກອັນໃດ? ແມ່ນ. ປາ ຊ່ວງມັນໄຫຼມາເນາະ. ຂ້ອຍກໍໄດ້ອັນຫ້າ ໂອ້ ໝົກໃສ່ຜັກອີ່ຕູ່ ໃສ່ຫົວສີໄຄ ຊິບໍ່ຫອມຫຸຍໆ ຊິບໍ່ ບ່າຍເຂົ້າຮ້ອນໆເນາະ. ໂອ້ ຄັກປານຫຍັງບັດນີ້. ເອົາ ນີ້ຂອບໃຈເພິ່ນ ເກັບວິດີໂອໄວ້ໃຫ້ພີ່ນ້ອງທາງໂຊຊຽວອອນລາຍໄດ້ເບິ່ງນຳກັນ ບັນຍາກາດແບບນີ້ ເກັບມາຝາກ. ນີ້ ຜູ້ຍົກກຳລັງຍົກຢູ່. ບັນຍາກາດນ້ຳຖ້ວມ ມັນໄຫຼລັດເຂົ້າໜອງເຂົາເຈົ້າເລີຍ ນ້ຳໄຫຼຜ່ານຫົນທາງ ນ້ຳຖ້ວມໄຮ່ນາເດ້ນະ ໄຮ່ນານີ້ເປັນໄຮ່ນານີ້ນະ ຖ້ວມໝົດນີ້ນະ ຖ້ວມເຂົ້າ ຖ້ວມເຂົ້າ. ດຽວມັນກໍຊິລົດ ແລງໆ ມັນກໍຊິລົດລົງໄປໜ້ອຍໜຶ່ງ. ຫຼານນ້ອຍກໍຊິດເບັດ ບໍ່ຮູ້ມັນຊິກິນຫຼືບໍ່. ເອີ ລົດໃຫຍ່ມາແລ້ວນີ້ ລົດໃຫຍ່ລຸຍມາແລ້ວ. ນ້ຳມັນເລິກ ນ້ຳເຄິ່ງຖ້ວມຕີນລົດ ຕີນລຸ່ມມາເລີຍ. ບັນຍາກາດລຸຍມາແລ້ວນີ້ ຢ້ານມັນເລິກຫຼາຍ ເຂົາກໍບໍ່ກ້າໄປດອກ ເລິກໆ ຈົນຮອດພຽງພື້ນລົດເລີຍ. ບັນຍາກາດແບບນີ້ ໂອ້ໂຫ ມັນຍາວໄປຮອດພຸ້ນ ນ້ຳຖ້ວມໝົດພຸ້ນ. ໂອ້ ນ້ຳຫຼາຍ ນ້ຳລັດຫົນທາງເນາະ. ໂອ້ ນ້ຳຫຼາຍ ນ້ຳຫຼາຍ ລົດເພິ່ນໄປແລ້ວ. ນີ້ກໍມາແລ້ວນີ້ ລຸຍ ບໍ່ກ້າໄປ. ນ້ຳຫຼາຍໂພດ ບໍ່ກ້າໄປ ລຸຍພຸ້ນນະ ປຸບ ປຸບ ໂອ້ ພຸ້ນນະ ໂອ້ ເລິກ ໂຕນັ້ນເລິກຫຼາຍ ໂຕນີ້ ໂອ້ ມັນເປັນຂຸມໃຫຍ່ໆເດ້ນະ. ຜູ້ໃດລົດຕ່ຳມັນນັ້ນກໍບໍ່ເປັນຕາມາທາງຮ່ອມນີ້.